ບອກເລີຍ ເຫັນນັກເຕະລິເວີພູເຮົາເນາະ ລົງສະໜາມໃຫ້ໃນນາມທີມຊາດນະ ໂຊຟອມໂຄດແຈ່ມ ເຫັນແລ້ວມັນຊື່ນໃຈ. ຄົນແລກ ຟລໍຣຽນ ວຽດເນາະ ຄົນນີ້ເຫັນໃນນາມທີມຊາດແບບໂຄດແຈ່ມໂຄດໂຫດ. ນັດລ່າສຸດຈັດໄປໜຶ່ງແອັດຊິດ ແລະກະຫຼິ້ນບານແບບໂຄດເທບ. ຄົນທີສອງເນາະ ກັບຕັນທີມເຮົາເອງກໍຄືເຟີກິວ ຟານໄດ ຈັດໄປໜຶ່ງປະຕູ. ຄົນນີ້ແບກເກມຮັບເນເທີແລນ ຮອນລັງຫັ້ນນະ ໂຄດແບກ ໂຄດແບກ ເປັນ Man of the Match ອີກ ໂຄດໂຫດ. ແຕ່ກໍຢາກຊ້າລົງໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ ຍັງແບກນ້ອງໆໄດ້ຢູ່. ຄົນທີສາມເນາະ ໄລອັນ ກາເຟນແບກ ບອກເລີຍໂຕນີ້ແບບກອງກາງທີ່ຂາດບໍ່ໄດ້ ແບບເອົາບານຂຶ້ນໄປໜ້າແບບໄດ້ໂຄດຖີ່ ເອົາບານໄດ້ ເອົາບານນຳໂຄດຍາກ ຟອມກຳລັງໂຫດ 200 ລ້ານກໍບໍ່ຂາຍໂຕນີ້ນະ ໂຄດໂຫດ. ແລະຄົນສຸດທ້າຍກໍຄື ອີແຊັກ ອີສັກ ອີຫຍັງກະຢ່າເນາະ ບອກເລີຍໂຄດໂຫດ ຈັດໄປໜຶ່ງປະຕູກັບສອງແອັດຊິດ. ຂໍໃຫ້ທັວນາເມັນນີ້ໂຊຟອມໂຫດໆ ແລ້ວເອົາຄວາມໝັ້ນໃຈກັບມາລິເວີພູເຮົາ ມາຈັດໜັກຈັດເຕັມລະດູການນີ້ ຍິງໄປ ຍິງໂລດ 20 ເມັດອັບ ລະດູການນີ້ ຈັດໄປ ຂໍໃຫ້ຢ່າເຈັບກະພໍ. ແລະກະນີ້ກະຄືຄະແນນຂອງສີ່ຄົນເນາະ ເຫັນແລ້ວໂຄດຊື່ນໃຈ. ແຟນບານລິເວີພູຄິດເຫັນກັນຈັ່ງໃດເນາະ? ເຫັນແລ້ວເປັນຈັ່ງໃດ? ເຫັນແລ້ວດີໃຈບໍ່? ຊື່ນໃຈບໍ່? ຄອມເມັນ. ຢ່າລືມກົດຕິດຕາມພ້ອມເດີ. ບາຍບາຍ.